ສະບາຍດີທຸກຄົນ, ທັກທາຍສະບາຍດີເພື່ອນໆເນາະ ທີ່ເຂົ້າມາຕິດຕາມຊົມຄລິບນີ້ຂອງເຮົາ ສາຍລົມຖິ່ນເຊໂນອີກແລ້ວເນາະພີ່ນ້ອງ. ວັນນີ້ເຮົາກໍມາຢູ່ທີ່ບ້ານຂອງຕູ້ກ້ອນຄືເກົ່າຄືເດີມ, ນັດກັບທີມງານຄືເກົ່າພີ່ນ້ອງ, ບ່າວແຫຼກັບສະໜຸກເນາະ ກຳລັງຊິອອກມາ. ພີ້ນະເພິ່ນເອົາແລ່ນກ່ອນນະ, ເພິ່ນໄປຊື້ລາບໃຫ້ຕູ້ກ້ອນນະທຸກຄົນເນາະ, ແຕ່ວ່າເພິ່ນຍັງບໍ່ຮອດ. ສຸດທ້າຍເຮົາແລ່ນຕາມຫຼັງ, ເຮົາແລ່ນຮອດກ່ອນເພິ່ນ ເພາະວ່າສະໜຸກກັບບ່າວແຫຼເພິ່ນແວ່ເດ້ທຸກຄົນ, ເພິ່ນກໍເລີຍບໍ່ທັນຮອດ. ເຮົາຮອດແລ້ວຕອນນີ້, ເຮົາກໍຢູ່ທີ່ນາຂອງຕູ້ກ້ອນຕອນນີ້ທຸກຄົນ. ນີ້ພີ່ນ້ອງ, ນີ້ກໍຄືເຮືອນຂອງເພິ່ນເດ້ພີ່ນ້ອງ, ບ່ອນຈອດລົດນັ້ນແຫຼະ. ດຽວເຮົາຊິພາມາເບິ່ງບ່ອນຈອດລົດເພິ່ນກ່ອນ ເລັກໆນ້ອຍໆທຸກຄົນ. ແປງ ມື້ກ່ອນແປງຮອດໃສເນາະທຸກຄົນເນາະ. ມາເບິ່ງນຳກັນທຸກຄົນ, ນີ້ບັນຍາກາດຢູ່ຖຽງນາເພິ່ນ. ເຮົາກໍຍັງບໍ່ທັນເອີ້ນເພິ່ນດອກ, ເພິ່ນຢູ່ເທິງເຮືອນຖຽງພຸ້ນແຫຼະເນາະ, ໜ້າຈະຢູ່ເທິງຖຽງ. ຖ້າບ່າວແຫຼມາ ບ່າວແຫຼສະໜຸກເອີ້ນ ກຳລັງມາ. ຕອນນີ້ເຮົາກໍມາຮອດກ່ອນ ຖ່າຍກ່ອນເນາະທຸກຄົນເນາະ. ດຽວຊິໃຫ້ເບິ່ງບັນຍາກາດຢູ່ທີ່ນາຂອງເພິ່ນເນາະ, ນາຂອງຕູ້ກ້ອນທຸກຄົນເນາະ, ນາຂອງເພິ່ນພີ່ນ້ອງ. ຕອນນີ້ກໍຢູ່ທີ່ບ່ອນຈອດລົດ, ດຽວຊິໃຫ້ເບິ່ງທຸກຄົນ ເຫັນບໍ່? ບໍ່ທັນແລ້ວເນາະ, ສັງກະສີມັນຂາດ ມັນໝຸ່ນໝົດ ມັນມຸງບໍ່ໄດ້ ຄືເວົ້າແຫຼະ. ດຽວໄປເບິ່ງກ່ອນພີ່ນ້ອງ, ເບິ່ງບັນຍາກາດຄ່າວໆກ່ອນ. ນີ້ເນາະທຸກຄົນ, ອັນນີ້ກໍຄືຊິເປັນບ່ອນຈອດລົດເພິ່ນແລ້ວເນາະທຸກຄົນ. ຫຼັງຄາກໍເປີດເບິດເນາະ, ລົມພາຍຸເຮັດຄືຊຸດກ່ອນນັ້ນ. ຕົວນີ້ກໍໄປກັນ ແຕ່ວ່າເພິ່ນມຸງໃໝ່ແລ້ວເນາະພີ່ນ້ອງເນາະ, ແລ້ວເນາະ. ມາເບິ່ງໃນຄລິບກ່ອນເຮົາຫັ້ນນະ, ແຕ່ວ່າຕອນນີ້ຍັງແຕ່ຕົວນີ້ທຸກຄົນ, ສັງກະສີມັນໝຸ່ນເນາະ, ສີມັນຂາດເບິດເນາະ. ອັນນີ້ຄືສັງກະສີເພິ່ນທຸກຄົນ, ໃສ່ເບິ່ງສັງກະສີເພິ່ນ, ມັນກໍໜ້າຊິມຸງບໍ່ໄດ້ອີ່ຫຼີແຫຼະເນາະທຸກຄົນ. ກໍເລີຍວ່າ ນີ້ເນາະ ເປັນຮູບັກໃຫຍ່ ມຸງໄປຄືເກົ່າ, ກໍເລີຍເຕັງໄວ້ຢູ່ນີ້, ບໍ່ທັນມຸງຊ້ຳທຸກຄົນ ເຫັນບໍ່ນະ. ກໍໜ້າສົງສານເພິ່ນຢູ່ພີ່ນ້ອງ, ລົມພາຍຸເຮັດໃນມື້ກ່ອນນັ້ນ ໄປເບິດນະທຸກຄົນເນາະ. ນີ້ນະທຸກຄົນ ຫຼັງຄາເພິ່ນ ນີ້ເນາະ. ໂອ້ ວ່າເບິດເລີຍນະທຸກຄົນ. ນີ້ເບິ່ງໜອງເພິ່ນທຸກຄົນ, ໜອງເພິ່ນ ຝົນຕົກມາກໍນ້ຳມີແລ້ວໄດ໋ເນາະ, ກໍເຮົາມາແຫ້ງເບິດເດ້ຕອນນີ້, ແຕ່ວ່າຕອນນີ້ມີນ້ຳແລ້ວນີ້ເນາະ. ປ່ອຍປາໄດ້ແລ້ວເດ້ຊ່ຳນີ້ນະທຸກຄົນ, ເຜື່ອຝົນຕົກມາອີກກໍພໍດີແລ້ວ ຮອດພີ້ແລ້ວ. ນີ້ນະທຸກຄົນ ບັນຍາກາດຢູ່ຖຽງໄຮ່ຖຽງນາຂອງຕູ້ກ້ອນໃນວັນນີ້ທຸກຄົນ. ບັນຍາກາດກໍຢາກງຽບເຫງົາແດ່ເພິ່ນວ່າ, ເພາະວ່າຕອນນີ້ກໍເມຍເພິ່ນຄົນລ່າສຸດກໍຄືຮູ້ນຳກັນເນາະທຸກຄົນ ໄປລະເນາະ, ໜີກັບບ້ານແລ້ວທຸກຄົນ. ຕອນນີ້ກໍມານັ່ງຖ້າບ່າວແຫຼ ສາວນົກ ຕູ້ກ້ອນຂຶ້ນຢູ່ເທິງເຮືອນພຸ້ນແຫຼະທຸກຄົນ, ເຮົາບໍ່ໄດ້ເອີ້ນດອກ, ຖ້າບ່າວແຫຼມາໃຫ້ບ່າວແຫຼເອີ້ນເນາະ ກັບສາວນົກ. ນີ້ເນາະທຸກຄົນ ນີ້ບັນຍາກາດເພິ່ນ ໂອ້ ນີ້ເນາະ ເຈົ້າຂອງເພິ່ນທຸກຄົນ. ເບິ່ງຄ່າວໆໄປກ່ອນ ຖ້າເພິ່ນລົງມາຈັກໜ້ອຍ. ນີ້ສວນເພິ່ນພີ່ນ້ອງ ຫວ່ານ ຮາກໄມ້ຮາກຫຍ້າເພິ່ນແຫຼະທຸກຄົນເນາະ, ຫຼາຍແທ້ນີ້ ເພິ່ນປູກໄວ້. ວ້າວ ນີ້ບັນຍາກາດເພິ່ນພີ່ນ້ອງ, ໃຫ້ເບິ່ງບັນຍາກາດກ່ອນ, ບັນຍາກາດຢູ່ຖຽງເພິ່ນ. ຊ່າງເພິ່ນລົງມາຈັກໜ້ອຍ. ນີ້ລົດເຮົາທຸກຄົນ ມາແລ້ວ. ວ້າວ ບັນຍາກາດຖຽງໄຮ່ຖຽງນາ, ນັ່ງຖ້າທຸກຄົນເອີຍ, ຖ້າບ່າວແຫຼກັບສາວນົກມາ. ເຮົາບໍ່ໄດ້ເອີ້ນເພິ່ນດອກ, ເພິ່ນນອນເວັນຢູ່ບໍ່ຈັກເນາະ, ຢູ່ເທິງພຸ້ນແຫຼະ. ນີ້ນະທຸກຄົນ, ຕອນນີ້ກໍຢູ່ທີ່ບ່ອນປະຈຳຂອງເພິ່ນທຸກຄົນ, ບ່ອນປະຈຳຂອງຕູ້ກ້ອນ, ເພິ່ນມັກມານັ່ງລົມກັບພີ່ກັບນ້ອງ, ລົມກັບທີມງານຢູທູບເບີຂອງເຮົາ ຢູ່ໝ່ອງນີ້ເລີຍພີ່ນ້ອງເນາະ. ຕູບເພິ່ນ ຕູບຂອງຕູ້ກ້ອນ. ເຮົານັ່ງຖ້າກ່ອນ ຈັກໜ້ອຍເພິ່ນມາເນາະທຸກຄົນເນາະ. ວ້າວ ບັນຍາກາດດີເດ້ທຸກຄົນເນາະ, ແຕ່ກໍຊິເຫງົາແດ່ແຫຼະທຸກຄົນ, ມັນບໍ່ມີໝູ່ມີຄູ່ລົມຄືເພິ່ນກໍໄດ້ ຕູ້ກ້ອນ. ແຕ່ເຮົາເອງຜູ້ນີ້ກໍຍັງເຫງົາເນາະທຸກຄົນ, ໂສດ ໂສດຍັງເຫງົາ. ກິນນ້ຳກ່ອນ. ຢູ່ບໍ່ເດ້ເນາະ ບ່າວແຫຼນະ ຈະຢູ່ນະ ບ່າວແຫຼວ່າຢູ່ ເພາະວ່າເຮົາກະອອກມາກ່ອນ ບ່າວແຫຼກັບສາວນົກ ແລ້ວເພິ່ນຍັງແວ່ຊື້ລາບຢູ່. ເຮົາມັນຄົນໄປແລ້ວວ່າໄປແລ້ວເຮົາເນາະ ພີ່ນ້ອງເນາະ, ໄປແລ້ວໄປ ສັດຈວດລົດຂຶ້ນ ມັນບໍ່ໄປ ຖືວ່າຄາລະຄາເນາະ ພີ່ນ້ອງ. ຕອນນີ້ເຮົາກໍເປັນໂມງເລີກວຽກຂອງເຮົາທຸກຄົນ ກໍເລີຍມີໂອກາດເວລາໄດ້ອອກມາໄດ້ ບ້ານຕູ້ກອນກໍໄດ້ ແຕ່ວ່າຕອນນີ້ຍັງບໍ່ເຫັນເພິ່ນ ນີ້ເນາະ. ໄປກິນນ້ຳກ່ອນທຸກຄົນ. ມາແລ້ວທຸກຄົນ ເພິ່ນລົງມາຫາແລ້ວຕອນນີ້ ຕູ້ກອນ. ຖືຫຍັງມາເດ້ນະ? ແມ່ນຫຍັງນະຕູ້? ໝາກມ່ວງ. ເອີ ໝາກມ່ວງບໍນີ້? ເອີ ຈະມາຕາກບໍ? ຕາກຫັ້ນແຫຼະ. ເອີ ເພິ່ນຈະໄປຕາກທຸກຄົນ. ຕອນນີ້ເພິ່ນໄດ້ລົງມາແລ້ວ ເພິ່ນຫາກໍນອນຕື່ນເພິ່ນວ່າ. ມື້ເວັນມາກິນເຮົາກໍນັ່ງຖ້າບ່າວແຫຼດົນເຕີບ. ນັ່ງຖ້າຕູ້ກອນດົນເຕີບນະທຸກຄົນນະ. ໂອ້ ເພິ່ນຊິຕາກໄດ້ ງົວຄວາຍເພິ່ນຫຼາຍຢູ່ທຸກຄົນ. ໂອ້ໂຫ ເຕັມເທິງຫຼັງຄາພີ່ນ້ອງ ເພິ່ນຕາກນີ້ນະ. ໂອ້ ເພິ່ນເຮັດຫຼາຍເດ້ ສົມໝາກມ່ວງຫຼາຍປີນີ້ເນາະຕູ້ເນາະ. ເດໆ ເພິ່ນຊິຂຶ້ນຕາກ ມາແລ້ວ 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 ເພິ່ນວ່າ ຕາກໝາກມ່ວງມື້ນີ້. ໂອ້ ຈັກຖາດນະຕູ້ເບິດນະ? ຮະ? ຈັກຖາດທັງເບິດນະ? ອັນນີ້ຫາກໍໄດ້ 10 ຫາກໍໄດ້ 10 ຖາດທຸກຄົນ. 10 ຖາດ. ໂອ້ ນີ້ ເຮັດມ້ຽນກິນ ຍາມມັນບໍ່ມີເນາະ. ຍາມບໍ່ມີກິນ. ໄປລະ. ໄປແລ້ວເພິ່ນນະ ໂອ້ 10 ຖາດພຸ້ນນະທຸກຄົນ. ເພິ່ນເຮັດເຕັມທີ່ແລ້ວ ໝາກມ່ວງກໍບໍ່ໄປເວົ້າພີ່ນ້ອງ ກົກບ້ານເພິ່ນເຕັມເນາະ. ແຕ່ລະປີຢູ່ໃສກໍຫຼາຍໝາກມ່ວງປີນີ້ທຸກຄົນ. ໝາກມ່ວງກໍຫຼາຍປີນີ້ນະ ປີນີ້ ຫຼາຍໄດ໋. ເອີ ແມ່ນລະ ຫຼາຍ ມັນຫາກບໍ່ທັນງົວ. ເອີ ງົວກໍລະກິນເພາະງົວເນາະ. ເອີ ໄປ ໄປຊ້ຳເນາະ. ເອົາມາແລ້ວກໍບໍ່ພໍເທົ່າໃດ. ໂອ້ຍ ເອົາຄົນບໍ່ມີມາ. ເອີ ອັນນີ້ແຫຼະເຂົາເວົ້າວ່າ ຂີ້ທຸກບໍ່ຊ່າງໄດ້ຂີ້ ເວົ້າກໍເວົ້າກັນໃຫ້ມັນຄວາມສິນທຳ. ອັນນີ້ເມຍກໍມັນບໍ່ແມ່ນສິນທຳ. ບໍ່ສິນທຳແຫຼະ ເວົ້າໄປໂລໆເລໆ ໄປເລີຍເນາະ ມາລົງມາເສັງໄປ. ຫຼິ້ນຈັ່ງຊັ້ນເຊີງຈັ່ງຊີ້. ໂອ້ຍ ຕິນອນຢູ່ນຳກັນ. ເອີ ສັງຄົມຈັ່ງຊັ້ນ ສັງຄົມຈັ່ງຊີ້. ໂອ້ໂຫຍ ແມ່ນຊາດ ກະຫຼຸບແລ້ວຊິເນາະ. ມີໃຜ ຄັນແກງມັນ ແກງມັນເຄັມ ເຮົາກະເອົານ້ຳໃສ່. ຖ້າມັນຈາງກະເອົາເກືອໃສ່. ໃສ່ ບໍ່ ຮູ້ຈັກຢູ່ ມັນບໍ່ຖືກຕ້ອງປອງດອງ ເວົ້າກັນ. ຄົນບໍ່ແມ່ນຄວາຍ. ເອີ ເອີ ໂອ້ຍ ມັນບໍ່ຖືກຕ້ອງປອງດອງແລ້ວ ຈັ່ງຊັ້ນຈັ່ງຊີ້. ຂອງແນວມັນອັນນັ້ນເວົ້າກັນໄດ້ຢູ່. ນັ້ນແຫຼະ ອັນນີ້ບໍ່ ພໍເມືອບໍ່ໄດ້ຊອບ ບໍ່ໄດ້ເຄິງ ບໍ່ໄດ້ເວົ້າ ບໍ່ໄດ້ວ່າຫຍັງ ບໍ່ໄດ້ບອກລາເລີຍເນາະ ບໍ່ບອກລາເລີຍເນາະ. ມັນກໍຊ່ຳກັນກັບຜົວງົວເມຍຄວາຍ ບໍ່ໄດ້ແຕ່ງໄດ້ແປງ. ອັນນີ້ໄປເສຍເງິນເດ ເກຍເງິນ ຊ່ຳເສຍໃຫ້ໝາ. ເອີ ມັນຊິເປັນບໍ່ແນວນັ້ນນະ? ກໍມັນຜິດແມ່ນເປັດແມ່ນແລ່ນພຽງໃດກໍເວົ້າກັນ. ມັນບໍ່ຖືກຕ້ອງປອງດອງກໍໄດ້. ເອີ ບໍ່ຖືກໃນຮີດຄອງປະເພນີບ້ານເມືອງກໍເວົ້າແລ້ວວ່າ. ອັນນີ້ໂຕຄືບໍ່ມີອ້າຍມີນ້ອງ ມີບ້ານມີເມືອງນີ້ ບັດຈະກິນລະເທົ່ານັ້ນລ້ານ ເທົ່ານີ້ແສນ ຄືເວົ້າເປັນແທ້. ໂອ້ຍ ຊ່ຳກັນກັບໄປເສຍໃຫ້ໝາ ບໍ່ແມ່ນເສຍໃຫ້ຄົນດອກນີ້. ເອີ ເອີ ອີ່ຫຼີໃດ໋ ຜິດຫຍັງກໍເວົ້າກັນຕິ. ເລື່ອງຄວາມເວົ້າ ມັນມີຄວາມເວົ້າຢູ່ນະ. ຜິດຂອງບໍ່ພໍລຶກເຊິ່ງ ປົບໜີ ປົນໜີ ນີ້ເລີຍເນາະ. ບໍ່ມັກແຕ່ມື້ທຳອິດ ໄປຫຍັງບໍ່ເວົ້າ. ໄປເບິ່ງຢູ່ ຄັນວ່າເຖົ້າກໍເວົ້າ ບໍ່ເຫັນແລ້ວເຖົ້າ. ຄັນວ່າໜຸ່ມກໍເຫັນແລ້ວໜຸ່ມ ຄັນຂີ້ຮ້າຍກໍເຫັນແລ້ວວ່າຂີ້ຮ້າຍ ຄັນງາມກໍເຫັນແລ້ວງາມ. ເອົາບໍ່ເອົາ. ບັດເອົາມາແລ້ວ ເຕັ້ນໂຕນໂຍນໄປ ຕິຫຍັງ ກະຕິວ່າ ໂອ້ຍ ເຈົ້ານັ້ນຂີ້ຮ້າຍ ກໍເວົ້າຕິແຕ່ມື້ໄປຮອດທຳອິດ. ເອົາບໍ່ກໍບໍ່ເອົາ ຄັນວ່າບໍ່ຢາກໄດ້. ອັນນີ້ເອົາມາ ຢາກໄດ້ເງິນ. ໂອ້ຍ ຊິແມ່ນພໍ່ແມ່ມັນເຄີຍໄດ້ແນວນັ້ນ ຫຼຸບໄດ້ໜ້ອຍຊະເນາະ. ເນາະ ມາໄດ້ເງິນໄດ້ຄຳໄດ້ນັ້ນໄດ້ນີ້ແລ້ວກໍປົບແຫຼະ ຢາກໄດ້ຫຍັງກໍເວົ້າເອົາແຫຼະ. ເຈົ້າເຖົ້າ ຂ້ອຍຢາກໄດ້ຫຍັງຂ້ອຍກໍເວົ້າ ໃຫ້ຂ້ອຍ ມີຫຍັງໃຫ້ຂ້ອຍແລ້ວບໍ່ເອົາຄືນ. ໂອ້ ແມ່ນແລ້ວ ຂ້ອຍຄວາຍ. ເວົ້າຫຍັງ ກໍໃຫ້ມັນ ກິນເຂົ້າແລ້ວບໍ່? ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວບໍ່ເຂົ້າທ່ຽງ? ຍັງບໍ່ໄດ້ກິນເຂົ້າທ່ຽງ ຍັງຖ້າບ່າວແຫຼ້ວ່າຊິຊື້ຂອງກິນມາໃຫ້ກິນ. ເພິ່ນວ່າເພິ່ນໄປແວ່ຊື້ຂອງກິນແລ້ວຈັ່ງດັນທັນຮອດ ເຮົາຮອດກ່ອນ ເຮົາບໍ່ທັນ. ນີ້ຊື້ລົດມາ ບອກບ່າວແຫຼ້ຊື້ຂອງກິນມາກິນເດີແຫຼະເດີ. ເອີ ແມ່ນແລ້ວ ຍັງບໍ່ໄດ້ກິນ ເຂົ້າກໍອຸ່ນເຂົ້າເຢັນແຕ່ວານນີ້ພຸ້ນ. ເອີ ຢູ່ຜູ້ດຽວເນາະ ມັນກໍອັນນັ້ນແຫຼະ. ເຂົ້າເຢັນວານນີ້ສອງຕິບບັກໃຫຍ່ນັ້ນ ເຕັມເບິດທຸກຕິບ. ໜຶ້ງເຂົ້າໜຶ້ງນ້ຳໄດ້ແລ້ວກໍປົບໜີລັກໜີໂລດ. ໂອ້ຍ ແມ່ນຊັດມັນໝາຄັກອີນາຍອັນນີ້ ຫຍັງວ່າມັນບໍ່ແມ່ນຄົນ. ຢ່າມາ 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 ອັນ ແປວ່າຄັນ ໜີນັ່ງຊັງລາລະວະ ເຮົາກໍແຕ່ງແປງໄປໄຫວ້ ໄປຂໍນຳເຖົ້ານຳແກ່ ນຳບ້ານນຳເມືອງ ພໍ່ບ້ານຕາແສງ ຈົດແຕ້ມມ້ຽນຄັກແນ່ແຫຼະ ເສຍໝູເສຍນັ້ນແຫຼະ. ຄັນວ່າຊິເມືອແລ້ວ ອ້າຍນ້ອງເຮົາບໍ່ມີບໍ ກໍໄປບອກຕິ ຄັນຜິດແມ່ນແລ່ນພຽງຫຍັງກໍດີ. ອັນນີ້ມັນຜິດແລ້ວບາດນີ້ນັ້ນ ຊິເວົ້າ ຊິເອີ້ນມາບາດນີ້ ມັນຜິດແລ້ວ ໜີບໍ່ຊັງນັ່ງບໍ່ລານີ້. ອ້າຍນ້ອງຂ້ອຍກໍມີ ໄປໄຫວ້ໄປຂໍ ໄປເວົ້າໄປວ່າ ຈົນວ່າອັນກະໂຊມກະເຊມໝູກະສົ່ງມາ. ຂ້ອຍໄປ ຊິມີວຽກໄປສັງ ຈະວ່າຂ້ອຍນັ້ນໂລໂລເລເລ ໂອ້ຍ ແມ່ນແລ້ວ ໂລເລນັ້ນໃດ ຂ້ອຍໂລດ ປ້າວ່າ ອັນນັ້ນລະຂ້ອຍຫຶນໃສ່ໝໍຫຼາຍຜູ້ເວົ້ານະ ບໍ່ແມ່ນຄົນໂລເລນະ ມັນຊັດມັນງາມຄັກອີນາຍອັນນີ້ນະ ຄັນໃຜເອົາ ເອົາໂກຍ ຄັນໝໍນັ້ນບໍ່ທຸກນຳອີນາຍອັນນີ້ນັ້ນ ຊິຂໍດົມຫຳມັນເປັນຜົວນັ້ນ. ຄັນມັນເຮັດແບບນີ້ ມານອນຢູ່ນີ້ ເມື່ອຍນອນນີ້ ຂຶ້ນໄປນອນຢູ່ເທິງ. ແມ່ນຄວາມພໍ່ໃຫຍ່ ເນາະ ຂ້ອຍນັ້ນຄັນໝາກມ່ວງເຕັມຕີນໄປເມືອຜູ້ດຽວຂ້ອຍນັ້ນ. ເອີ ບໍ່ຊ່ອຍບໍ່ພໍ່ໃຫຍ່? ເອົາ ມັນຊິຊ່ອຍພຽງ ນອນຢູ່ນີ້ແມ່ນງົວນີ້ຊິປ້ອນຫົວເຂົ້າຄອກແຫຼະ ເອົາໄລ່ງົວເຂົ້າໃນເຮີ້ຍ ຂີ້ຄ້ານ. ເອົາເມຍໃຜເປັນແບບນີ້ນະ ອັນພານະເມຍຜົວຮັ່ງນະ ຂີ້ຄ້ານ. ເຈົ້າເຮັດພຽງຢູ່ ເອົ້າ ຂ້ອຍຄັນໝາກມ່ວງນະ ຄັນໄດ້ຄ່ຳມືດແລ້ວຍັງຄັນ ອັນນີ້ບໍ່ ເຫັນບໍ່ເວົ້າກັບຂ້ອຍນະ. ແທ້ງົວນີ້ໄລ່ເຂົາກໍບໍ່ໄດ້ເບິດຊ້ຳ ຍັງສາມໂຕບໍ່ໄດ້ເຂົ້າ ກໍຢ່າເລີຍ ອັດປະຕູ ຢ່າ ຂ້ອຍກໍຢ່າມັນ ແມ່ມັນເຂົ້ານັ້ນແຫຼະ ລູກມັນຢູ່ທາງນອກກໍຢ່າມັນ ຂ້ອຍນັ້ນນະ. ຄວາມອົດນະນະ ບໍ່ຢາກເວົ້ານະນະ ແພງເມຍແລ້ວເນາະ ພໍ່ໃຫຍ່ເນາະ. ຊິເວົ້າອັນນັ້ນໄປຫຍັງ ເອົາ ໂອ້ຍ ຂ້ອຍຈະມາເບິ່ງ ໂອ້ໂກຍ ຂ້ອຍມາຄິດເບິ່ງບັດມັນເມືອມັນໄປແລ້ວບັດນີ້ ຄັນຜົວມັນບໍ່ຕີນັ້ນ ອັນນີ້ນະ ຂ້ອຍນັ້ນເຖົ້າໄດ໋ນີ້ໄດ໋ ຄັນວ່າໄວລຸ້ນນັ້ນ ໂອ້ຍ ມັນຍ່ອງຫົວ ແຕ່ມັນບໍ່ໃຫ້ເຮັດມັນພຸ້ນແຫຼະ ເຂົາຍ່ອງຫົວມັນນັ້ນ. ເອົາມາບໍ່ທັນພໍອາທິດ ຖາມຂ້ອຍຢາກຫຼິ້ນຢາກກິນ ຂ້ອຍມານ ຈັກມານມາໃສນີ້. ເພິ່ນຫາບໍ່ໃຫ້ພໍ່ໃຫຍ່ນອນນຳ ແລ້ວເພິ່ນເວົ້າວ່າເພິ່ນນະມານບໍ່ພໍ່ໃຫຍ່? ເຮີ້ຍ ບໍ່ ຊັ້ນເວົ້າວ່າມານ ແລ້ວ ອັນນີ້ໄໝໄດ້ບໍ່ພໍ່ໃຫຍ່? ເອົ້າ ໄໝໄດ້ບໍ່? ກໍໄດ້ຄືກັນນັ້ນແຫຼະ ມານມາແຕ່ບ້ານເນາະ. ຈັກມານຕອນ ມື້ນີ້ເຮົາກໍມາບ້ານຕຸກອນຄືເກົ່ານະທຸກຄົນ ເກັບພາບບັນຍາກາດເລັກໆນ້ອຍໆນະ ຢູ່ທີ່ບ້ານເພິ່ນ ມາກັບທີມງານເຮົາແຫຼະ ບ່າວແຫຼະ ສາວນົກເນາະ ຢູ່ທີ່ບ້ານຂອງຕຸກອນ. ຈັ່ງໃດກໍຂອບຄຸນທຸກກຳລັງໃຈນະ ທີ່ເຂົ້າມາຕິດຕາມຊົມຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບພີ່ນ້ອງ. ຈັ່ງໃດກໍຂໍເກາະກະແສເພິ່ນຈັກເລັກຈັກນ້ອຍກ່ອນນະທຸກຄົນເນາະ ເພາະວ່າຊ່ວງນີ້ກໍເພິ່ນກຳລັງເປັນກະແສແດ່. ຈັ່ງໃດກໍມີຫຍັງກໍຂໍໂທດຂໍອະໄພນຳພີ່ນ້ອງຫຼາຍໆ ທີ່ເຂົ້າມາຕິດຕາມຊົມຄລິບນີ້ທຸກຄົນ. ສຳລັບຄລິບນີ້ກໍຊິຈົບກ່ອນພີ່ນ້ອງ ພົບກັນໃໝ່ຄລິບໜ້າ ບາຍບາຍ ສະບາຍດີ.